ສະບາຍດີ, ຂ້ອຍມີເລື່ອງມາເລົ່າສູ່ຟັງ. ເລື່ອງນີ້ຂ້ອຍໄດ້ຟັງຈາກຜູ້ຍິງຄົນໜຶ່ງ ກ່ອນລາວຈະເຂົ້າຮຽນຕໍ່ວິທະຍາໄລແຫ່ງໜຶ່ງ ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງລາວເປັນຄົນຕ່າງແຂວງ. ເຮົາຕ້ອງເຂົ້າໃຈວ່າເຮົາເປັນເດັກຕ່າງແຂວງ. ເພື່ອຈະໄດ້ປະຢັດຄ່າໃຊ້ຈ່າຍ, ຈຶ່ງເລືອກພັກຫໍພັກໂຮງຮຽນທີ່ເພິ່ນຈັດໃຫ້. ໜຶ່ງຈະພັກຢູ່ສີ່ຄົນ, ສ່ວນຕົວລາວຫັ້ນໄດ້ພັກຢູ່ຊັ້ນສອງ, ຫ້ອງ 203. ເຂົ້າໄປຮອດຫ້ອງ ຈະເຫັນຕຽງສອງຊັ້ນ, ໄດ້ເລືອກເອົາຊັ້ນລຸ່ມ, ມັນໜ້າຈະສະດວກສະບາຍກວ່າ. ກໍເລີຍເກັບເຄື່ອງເກັບຂອງເຂົ້າມາຢູ່ໃນຫໍ. ອີກບໍ່ດົນກໍມີໝູ່ນຳເຂົ້າມາ. ໝູ່ທັງໝົດກໍເປັນຄົນຕ່າງແຂວງ, ກໍຮີບເກັບເຄື່ອງເກັບຂອງເພື່ອຈະໄປອາບນ້ຳ. ພໍອາບນ້ຳແລ້ວກໍຮີບນຸ່ງເຄື່ອງ, ກໍບໍ່ໄດ້ຄິດຫຍັງ. ນັ່ງພັກບໍ່ດົນກໍໄດ້ຍິນສຽງໝູ່ອີກຄົນໜຶ່ງທີ່ອາບນ້ຳຢູ່ໃນຫ້ອງນ້ຳກຣີດອອກມາ. ພາກັນແລ່ນໄປເບິ່ງ, ແຕ່ໝູ່ອີກຄົນຍັງບໍ່ມີສະຕິ, ບໍ່ຮູ້ເລື່ອງ. ລາວໜ້າຈະຕື່ນຫຍັງຈັກຢ່າງ, ເລີຍພະຍຸງມານັ່ງຢູ່ຕຽງ. ພາກັນເອົານ້ຳເຢັນລ້າງໜ້າລ້າງຕາໃຫ້ລາວ ເພື່ອລາວຈະໄດ້ສະຕິ. ຜ່ານໄປບໍ່ດົນລາວກໍໄດ້ສະຕິ, ແຕ່ໝູ່ອີກຄົນກໍເອີ່ຍປາກຖາມວ່າ ໄດ້ເຫັນຫຍັງບໍ? ຄືວ່າຕົວສັ່ນຕາລອຍຢູ່. ໝູ່ທີ່ຍັງຕື່ນຕົກໃຈຍັງຕອບວ່າ ຂ້ອຍກຳລັງລ້າງໜ້າ, ງົກຫົວຂຶ້ນມາ ກັບເຫັນເງົາດຳໆຢູ່ໃນແວ່ນ. ພໍເຫັນແບບນັ້ນ ຂົນໜາວຂ້ອຍກໍແຕກ. ພໍໄດ້ເລົ່າຈົບແລ້ວ ລາວໄດ້ໄຫ້ອອກມາ, ແຕ່ໝູ່ອີກຄົນກໍມາປອບວ່າບໍ່ເປັນຫຍັງ, ເຮົາໜ້າຈະເມື່ອຍກັບການນັ່ງລົດເຮັດໃຫ້ຕາຟາດໄດ້, ຈຶ່ງປອບໃຫ້ລາວນອນ. ພໍແຕ່ລາວນອນຫຼັບ, ພວກຂ້ອຍກໍແຍກຍ້າຍກັນເຂົ້າມານອນຕຽງໃຜຕຽງມັນ. ຈົນຮອດເຊົ້າ, ພວກເຂົາໄດ້ຕື່ນຈາກສຽງໝູ່ປຸກ, ແຕ່ວ່າສາມຄົນໄດ້ລຸກແລ້ວ, ແຕ່ວ່າຍັງອີກຄົນໜຶ່ງຍັງບໍ່ລຸກ. ໝູ່ອີກຄົນກໍເລີຍໄປເປີດຜ້າຫົ່ມເບິ່ງ, ເຫັນວ່າລາວນັ້ນເປັນໄຂ້, ຈຶ່ງໂທຫາລຸ້ນເອື້ອຍທີ່ຮູ້ຈັກໄປຊື້ຢາ ແລະ ມາເບິ່ງລາວໃຫ້ກ່ອນ, ເພາະວ່າຕອນເຊົ້ານີ້ພວກຂ້ອຍມີຮຽນ ແລະ ອີກຢ່າງເຂົ້າຫ້ອງຮຽນໃໝ່ແດ່. ຈົນຮອດເລີກຮຽນຕອນສວຍ, ພວກຂ້ອຍກໍຮີບມາເບິ່ງ, ເຫັນໝູ່ອີກຄົນນັ່ງຍິ້ມ ແລ້ວກໍຂອບໃຈທີ່ວ່າໄດ້ໂທເອົາລຸ້ນເອື້ອຍມາເບິ່ງລາວຕອນເປັນໄຂ້. ພວກຂ້ອຍທັງສາມຄົນກໍເລີຍຕັດສິນໃຈຖາມວ່າມື້ຄືນນີ້ເຈີຫຍັງ? ກໍໄດ້ເລົ່າໃຫ້ຟັງວ່າ ຕອນທີ່ລາວເຂົ້າຫ້ອງນ້ຳລ້າງໜ້າສີແຂ້ວ, ລາວກຳລັງກົ້ມໄປລ້າງໜ້າ, ພໍເງີຍໜ້າຂຶ້ນມາກັບເຫັນເງົາຄົນຢູ່ທາງຫຼັງຍ່າງກາຍ, ກໍຄິດວ່າຄົນມາລ້າງມື, ແຕ່ກໍບໍ່ໄດ້ສົນໃຈ. ພໍກົ້ມລົງໄປຄັ້ງທີສອງ, ເງີຍຂຶ້ນມາ ກັບເຫັນໜ້າຜູ້ຍິງ, ໜ້າຊີດ, ຜົມຍາວ, ຕາສີຂາວ, ຈ້ອງໜ້າລາວຢູ່, ເຮັດໃຫ້ຕົກໃຈຈຶ່ງຮ້ອງຂຶ້ນ. ທັງເລົ່າທັງໄຫ້ທັງສະອືນ. ພວກຂ້ອຍຈຶ່ງບອກໃຫ້ພໍ, ຂ້ອຍທັງສາມຄົນກໍເລີຍຫາເຂົ້າຫາປາໃຫ້ລາວກິນ, ເພື່ອຈະໃຫ້ລາວກິນຢາພັກຜ່ອນ. ພໍຈົນຮອດແລງ, ທຸກຄົນກໍຟ້າວອາບນ້ຳເພື່ອເຂົ້ານອນ. ພໍຈົນຮອດຕອນເດິກ, ຂ້ອຍຮູ້ສຶກເຈັບຍ່ຽວ. ຫຼຽວເບິ່ງໝູ່ຜູ້ໃດກໍນອນໝົດ, ຈະປຸກໃຜກໍບໍ່ກ້າ, ອີກຢ່າງກໍເກງໃຈແດ່. ກໍເລີຍກັ້ນໃຈລຸກ ເພື່ອຈະໄປເຂົ້າຫ້ອງນ້ຳ. ພໍເຂົ້າໄປໃນຫ້ອງນ້ຳ ກໍໄດ້ຍິນສຽງຄ່ອຍໆ ຄືສຽງຮ້ອງ, ຮູ້ສຶກເຢັນສັນຫຼັງ ແລະ ຮູ້ສຶກແປກໆ, ເລີຍຮີບເຮັດຮີບແລ້ວ ເພື່ອຈະໄດ້ກັບມານອນ. ພໍຈະຍ່າງອອກມາຈາກຫ້ອງນ້ຳ, ຮູ້ສຶກວ່າມີຄົນຍ່າງນຳ, ແຕ່ກໍເຮັດແບບບໍ່ຮູ້ບໍ່ເຫັນ, ກໍເລີຍຂົ່ມຄວາມຢ້ານໄວ້, ພະຍາຍາມຄິດວ່າບໍ່ໄດ້ຍິນຫຍັງ, ຫູກັບໄດ້ຍິນສຽງ ມາເຮັດຫຍັງຢູ່ນີ້? ໄດ້ຍິນມາຈາກທາງຫຼັງ, ຮີບແລ່ນໄປບ່ອນເຫັນໝູ່ສອງຄົນນັ່ງຕົວສັ່ນຢູ່ຕຽງ, ກໍເລີຍຖາມໝູ່ວ່າເປັນຫຍັງ? ເຂົາກໍເລີຍຕອບວ່າໄດ້ຍິນສຽງໝາຫອນ. ພວກຂ້ອຍກໍເລີຍປອບໃຈກັນວ່າ ໜ້າຈະບໍ່ມີຫຍັງດອກ, ເອົາໄວ້ມື້ອື່ນເຊົ້າຄ່ອຍເລົ່າໃຫ້ກັນຟັງກໍໄດ້. ມິດໄປບໍ່ດົນກໍໄດ້ຍິນສຽງໝາຫອນຂຶ້ນມາອີກລອບ. ໝູ່ທັງສາມຄົນກໍເລີຍໂດດມາຢູ່ຕຽງດຽວກັນໝົດ. ກັບມີສຽງເຄາະປະຕູຈາກໜ້າຫ້ອງ ກອກ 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 ເຮັດໃຫ້ພວກຂ້ອຍແຮ່ງຢ້ານເຂົ້າໄປອີກ ຈົນບໍ່ກ້າເໜັງ. ໝູ່ອີກຄົນກໍເອີ່ຍປາກຂຶ້ນວ່າ ລອງຮ້ອງຖາມເບິ່ງບໍ, ໜ້າຈະເປັນລຸ້ນເອື້ອຍເຂົ້າມາຫາ. ພໍຂ້ອຍຮ້ອງຖາມແລ້ວ ກໍມີລຸ້ນເອື້ອຍຢູ່ນອກເຂົາຕອບກັບມາ, ຈຶ່ງເຮັດໃຫ້ພວກຂ້ອຍໂລ່ງໃຈ. ຮີບແລ່ນໄປເປີດປະຕູ. ພວກລຸ້ນເອື້ອຍເຂົາໄດ້ເອົາພະ ຫຼື ເອົາສິ່ງຂອງມົງຄົນມາໃຫ້. ຕັດສິນໃຈຖາມວ່າ ຫ້ອງນີ້ມັນມີຫຍັງແທ້? ຖາມກ່ອນວ່າພວກຂ້ອຍມາຢູ່ໄດ້ເຮັດຫຍັງ ຫຼືວ່າໄດ້ປັດຫຍັງຕົກບໍ? ແຕ່ທຸກຄົນກໍຕອບວ່າບໍ່ໄດ້ເຮັດຫຍັງ. ພວກຂ້ອຍເລີຍຖາມອີກວ່າມັນມີຫຍັງຫ້ອງນີ້? ເອື້ອຍກໍເລີຍອົດບໍ່ໄດ້ ກໍເລີຍຕອບວ່າ ເມື່ອ 2 ປີກ່ອນ ໄດ້ມີຜູ້ຍິງຄົນໜຶ່ງໄດ້ພະລາດລົ້ມໃນຫ້ອງນ້ຳ, ຫົວນອກພື້ນ ແລະ ເສຍຊີວິດໃນຫ້ອງນ້ຳ. ແຕ່ລຸ້ນກ່ອນມາຢູ່ກໍບໍ່ເຫັນຫຍັງ, ແຕ່ລຸ້ນກ່ອນມາຢູ່ກໍບໍ່ເຫັນຫຍັງ. ໜ້າຈະເປັນບຸນເປັນກຸສົນ, ລາວໜ້າຢາກຈະເກີດ, ຈຶ່ງມາໃຫ້ພວກນ້ອງເຫັນ. ພວກຂ້ອຍທັງສີ່ຄົນໄດ້ຍິນແບບນັ້ນ, ລະຈຶ່ງລົມກັນວ່າມື້ອື່ນເຊົ້າຈະໄດ້ໄປຢາດນ້ຳໃຫ້ລາວ. ລາວໜ້າຢາກຈະໄປເກີດແລ້ວ. ຈົນຮອດຕອນເຊົ້າ ພວກຂ້ອຍກໍໄດ້ໄປຢາດນ້ຳ ແລະ ເຮັດບຸນໃຫ້ລາວ.